ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າມີເຮືອນງາມໆ ຊິມາແນະນຳ ສຳລັບທ່ານໃດທີ່ມອງຫາເຮືອນເພື່ອຢູ່ອາໄສ ແລະ ຫຼື ຊື້ໄວ້ສຳລັບລົງທຶນເນາະ. ກ່ອນອື່ນໝົດ ຂ້າພະເຈົ້າຊິມາຣີວິວເຮືອນໃຫ້ເບິ່ງເນາະ. ເຮືອນຫຼັງນີ້ຕັ້ງຢູ່ບ້ານສະໜາມໄຊ ເມືອງປາກເຊ ແຂວງຈຳປາສັກ. ເຮືອນມີສອງຫ້ອງນອນ, ໜຶ່ງຫ້ອງຮັບແຂກ ແລະ ກໍໜຶ່ງຫ້ອງນ້ຳ. ເປັນເຮືອນຄົວແຍກ, ໜຶ່ງຫ້ອງຄົວ ແລະ ກໍໜຶ່ງຫ້ອງນ້ຳ. ມີສະຖານທີ່ຈອດລົດໃຫຍ່ໄດ້ປະມານສອງຄັນ. ທາງເຂົ້າກະສະດວກສະບາຍເນາະ, ເປັນຊອຍຫ່າງຈາກຖະໜົນໃຫຍ່ປະມານ 100 ແມັດ. ສາມາດເຂົ້າໄດ້ຫຼາຍທາງເນາະ, ເສັ້ນທາງຫຼັກໆກະຄືທາງໂຮງແຮມທັດລາວັນ ຫຼື ກົງກັນຂ້າມກັບມະຫາວິທະຍາໄລສ້າງຄູ ແລະກະບ້ານສວນສະຫວັນ ແລະກະທາງແກ້ວອຸດົມ ກໍຈະເຂົ້າມາໄດ້ເນາະ. ສຳລັບຄຸນປະໂຫຍດໃນເຮືອນຫຼັງນີ້ ຖ້າທ່ານຊື້ແລ້ວຊິໄດ້ຫຍັງເນາະ? ສິ່ງສຳຄັນຄືຄວາມສະດວກສະບາຍ, ທີ່ຕັ້ງທຳເລດີເນາະ, ໃກ້ສະຖານທີ່ຕ່າງໆ, ຮ້ານຄ້າ, ໂຮງຮຽນ ແລະ ສະຖານທີ່ສຳຄັນຕ່າງໆ, ການໄປມາສະດວກສະບາຍ. ອັນນີ້ກໍຄືເປັນການລົດລາຍຈ່າຍເນາະ, ຊ່ວຍໃຫ້ລົດລາຍຈ່າຍ. ຖ້າທ່ານມີລູກມີຫຼານ, ໂຮງຮຽນຢູ່ໃກ້ໆ, ຍ່າງໄປບໍ່ພໍ 2 ນາທີ, ນີ້ກໍເປັນເຊບລາຍຈ່າຍໃນການໄປໂຮງຮຽນຂອງທ່ານເຊັ່ນກັນເນາະ. ມີໂຮງຮຽນປະຖົມ, ອະນຸບານຢູ່ໃກ້ໆ. ແຕ່ສິ່ງສຳຄັນໄປກວ່ານັ້ນ, ນອກຈາກການລົດລາຍຈ່າຍ, ຂ້າພະເຈົ້າຄິດວ່າເລື່ອງສຸຂະພາບເປັນສິ່ງສຳຄັນແນ່ນອນເນາະ. ສະນັ້ນ ຖ້າທີ່ຕັ້ງທຳເລເຮືອນຂອງທ່ານຢູ່ໃນຊຸມຊົນທີ່ງຽບສະຫງົບ ແລະ ປອດໄພ, ທ່ານມີໄຊໄປເກີນເຄິ່ງໃນການໃຊ້ຊີວິດ, ເພາະນັ້ນຄືການຮັກສາສຸຂະພາບຂອງທ່ານ. ຢ່າງເຊັ່ນ ທ່ານເຮັດວຽກເມື່ອຍໆ ກັບມາເຮືອນພັກຜ່ອນ, ງຽບສະຫງົບຕອບໂຈດ ເຮັດໃຫ້ທ່ານມີສຸຂະພາບທີ່ດີ. ຖ້າທ່ານມີລູກມີຫຼານມັກອອກກຳລັງກາຍ, ຟິດເນັດກໍຢູ່ໃກ້, ຍ່າງໄປບໍ່ພໍ 2 ນາທີເນາະ, ປ້ຳນ້ຳມັນກໍຢູ່ກັບໜ້າບ້ານເນາະ, ໃກ້ໆເນາະ. ນີ້ຄືສິ່ງທີ່ອຳນວຍຄວາມສະດວກສະບາຍແກ່ທ່ານ. ນອກເໜືອຈາກນັ້ນ, ຖ້າທ່ານບໍ່ຢາກຢູ່, ທ່ານຊື້ໄວ້ກິນກຳໄລຍາວນານ, ກໍຄືສາມາດປ່ອຍເຊົ່າໄດ້. ນີ້ກໍເປັນທາງເລືອກໜຶ່ງສຳລັບທ່ານ, ເພາະວ່າຢູ່ໃນໃຈກາງເມືອງເນາະ, ມີຊາວຕ່າງຊາດຢູ່ ຫຼື ຕ່າງແຂວງ ຫຼື ພາຍໃນເນາະ, ກໍຈະເປັນທາງເລືອກທີ່ທຳເລດີເນາະ. ສຳລັບເຊົ່າກໍເປັນທາງເລືອກໜຶ່ງໃຫ້ແກ່ທ່ານໃນການສ້າງລາຍໄດ້ເຂົ້າຄອບຄົວ. ສຳລັບທ່ານໃດທີ່ສົນໃຈຢາກໄດ້ເຮືອນງາມໆ ທຳເລດີ ໃກ້ສະຖານທີ່ຕ່າງໆສຳຄັນ ແລະ ຄວາມສະດວກສະບາຍ ລົດລາຍຈ່າຍ, ບ້ານຫຼັງນີ້ອາດເປັນຄຳຕອບໜຶ່ງໃຫ້ທ່ານ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ເຂົ້າມາໄດ້ ຫຼື ອິນບັອກ ແລະ ກໍຕາມເບີໂທທີ່ຂ້າພະເຈົ້າຈະໃຫ້ໄປນີ້ ກໍສາມາດມາເບິ່ງ ມາຕໍ່ລອງລາຄາກັນໄດ້ເນາະ ທີ່ບ້ານສະໜາມໄຊ ເມືອງປາກເຊ ແຂວງຈຳປາສັກ. ກໍຂໍຂອບໃຈ.